ສະບາຍດີ ສະບາຍດີ. ວ່າໄດ້ແມ ຊື້ຊ່ອຍແນວນັ້ນແນວນີ້ກໍວ່າໄປລະແມ ຊື້ຊ່ອຍແດ່ແມເດ້ຫາ. ອັນນີ້ເອົາລົງບໍ່ໄດ້ເດ້ເພິ່ນວ່າ ເນາະ. ຊື້ເຮັດອີກກໍໄດ້ເດີ ຜູ້ໃດຢາກໄດ້ມາຊື້ໄດ້ເດີ. ຫອຍກໍມີເດີ ໂລ 35 ພັນ. ນີ້ແມ່ຄ້າເພິ່ນ ບໍ່ແພງ ພໍດີ ລາຄາບ້ານໆເຮົາ. ນີ້ ສະບາຍດີພີ່ນ້ອງປ້ອງປາຍ ມື້ນີ້ກະໄກ່ຊາຍວັງແຄນກະຊິພາພີ່ນ້ອງມາເດີນຕະຫຼາດນ້ອຍ ຕະຫຼາດຊຸມຊົນ ບ້ານໃໝ່ສີວິໄລ ເມືອງທ່າແຂກ ແຂວງຄຳມ່ວນ. ໄປ ມີຫຍັງກະໄປເລາະນຳກັນ ໄປເບິ່ງນຳກັນພີ່ນ້ອງ. ເປັນຕະຫຼາດຂອງຂາຍຂອງກິນສົດ ໃນຕະຫຼາດແລງ. ຖ້າພີ່ນ້ອງຢາກຊື້ຂອງກິນສົດລາຄາຖືກໆ ກະມາເລີຍເດີ ຕະຫຼາດນ້ອຍບ້ານໃໝ່ສີວິໄລ. ປັດຈຸບັນມີຄົນກຳລັງມາຫຼາຍຄຶກຄື້ນ. ມີຄົບທຸກຢ່າງເນາະຄັບ ເວົ້າເລື່ອງຂອງຢູ່ຂອງກິນມີຄົບທຸກຢ່າງ. ເທົ່າເນາະ ຈານເທົ່າໃດ? ຈານເທົ່າ ຈານ 10 ພັນ. ອຸ້ຍ ກົບນ້ອຍ ໂລເທົ່າໃດກົບ? ໂອ້ ກົບກະ 120,000 ປາດຸກກະ 120,000 ເນາະ. ແມ່ນຂອງເດີ ແນວນັ້ນແມ່ ເຮົາຈຶ່ງຮູ້ຈັກນະ. ມ່ຄ້າກໍກຳລັງຫິວ ເພິ່ນວ່າກຳລັງກິນ. ເບິ່ງເດີ ເບິ່ງຕົວເອງເດີ ມາແລ້ວເດີ. ປ້າເພິ່ນງາມທີ່ສຸດເລີຍ. ຊ່ອຍແລ້ວແມ່ ຈັກກໍວ່າ. ເດ້ ລາຄາບໍ່ໄດ້ແພງ.